ກັບເຂົ້າກັບນ້ຳນີ້. ເອົາ ເຮັດ ໄດ້ຢູ່. ໃສ່ສົ້ມ ເຜັດກ່ອນ. ຕຳໝາກເຜັດ. ໂດຍ. ອໍ ເພື່ອຊິໄດ້ກິນ ບໍ່ແມ່ນງ່າຍເນາະ. ໃຊ້ເຫັນຢູ່ບໍ່? ໃຊ້ຄົກເຈົ້າຢູ່ໃສ? ຢູ່ນີ້. ຢ້ານໝາກເຜັດເບິດແລ້ວ. ໝາກເຜັດ. ສະບາຍດີບໍ່? ໂອ້ຍ ໂດຍ ໂດຍ. ແຕ່ເນາະ. ພີ່ນ້ອງເນາະ ຖ້າວ່າຍັງມີຄົນມານອນຢູ່ນີ້ກໍ ໂອ້ຍ ມັນບໍ່ແມ່ນຄົນແລ້ວນີ້ ພີ່ນ້ອງເອີຍເນາະ. ຫັກຜຸພັງໄປເບິດເລີຍ ໂອ້ຍເນາະ. ສົງໄສຊິແມ່ນເຮືອນຮ້າງເຂົາເຈົ້າອັນນີ້ ພີ່ນ້ອງເນາະ. ເຮືອນຮ້າງ ເຮືອນເກົ່າ ເຮືອນແກ່ ແລ້ວກໍຊິແມ່ນກໍຜຸພັງໄປເບິດແລ້ວ ພີ່ນ້ອງເອີຍເນາະ. ແຕ່ວ່າເຂົາເຈົ້າບໍ່ໄດ້ຮື້ລ້າງມ້າງອອກເນາະ. ເອົ້າ ມາຢູ່ນີ້ ພີ່ນ້ອງເນາະ. ທາງພີ່ນ້ອງ FC ເຮົາໃຫ້ເຂົ້າມາຢ້ຽມຢາມ ອັບເດດ ແລ້ວກໍຕິດຕາມເບິ່ງນຳກັນເນາະ ຢູ່ໃນກະແສໃນຕອນນີ້ເລີຍ ບາດນີ້ພີ່ນ້ອງ ທາງນ້ອງປັອບເດີພີ່ນ້ອງເດີເນາະ ຢູ່ບ້ານສະກີພີນ ສະກີພີນໃຫຍ່ເນາະພີ່ນ້ອງເນາະ. ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ທາງນ້ອງເພິ່ນນີ້ກໍຍັງບໍ່ທັນໄດ້ມາຫາຈັກເທື່ອພີ່ນ້ອງ ເປັນຄັ້ງແລກເນາະ ກັບຈະຄ່ອຍຄ່ຳລົງແລງແຫຼະມື້ນີ້ກໍພີ່ນ້ອງເນາະ. ທາງທີມງານເຂົ້າໄປກ່ອນເນາະ ທາງໂບລີ ແລ້ວກໍທາງບ່າວປະທານປ້ອງເນາະພີ່ນ້ອງເນາະ. ດຽວຈັ່ງເຂົ້າໄປພູດຄຸຍ ແລ້ວກໍຖາມນຳກັນເນາະ. ການກິນການຢູ່ເປັນຈັ່ງໃດທາງຄອບຄົວພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ກະມາຮູ້ຈັກນຳກັນອີກເຄສໜຶ່ງເນາະພີ່ນ້ອງເນາະ ທີ່ພີ່ນ້ອງ FC ເຮົາກະໃຫ້ຄວາມສົນໃຈເນາະ ຫຼາຍພີ່ນ້ອງ ຕາມທີ່ໃນຊ່ອງທີ່ທີມງານເນາະພີ່ນ້ອງເນາະ ເບິ່ງໃນເມ້ນ ເບິ່ງນຳກັນເນາະ ຢູ່ນຳກັນຈັກຄົນ ຢູ່ກິນກັນຈັ່ງໃດ ຢູ່ຄົບເບິດຢູ່ບໍ່ ທາງອັນພໍ່ກັບແມ່ລາວກັບພີ່ນ້ອງເນາະ. ເນາະ ເປັນເຮືອນ ໜ້າຈະຫຼັງນີ້ແຫຼະພີ່ນ້ອງ ສັງກະສີ. ໂອ້ ເນາະ ມັນເວລາຟ້າຝົນຕົກສາດມາ ມັນບໍ່ຫຼັງບຸບບັ້ມບຸບບັ້ມບໍ່ນີ້ພີ່ນ້ອງເອີຍ. ໂອ້ ເນາະ ເອົາ ຕິດຕາມເບິ່ງນຳກັນເນາະ. ໂອ້ ມີກົກໝາກມີ້ເນາະ ເຮືອນເຮົາກະ ເອົາ ດຽວກ່ອນຈະເຂົ້າໄປກະຖາມທາງໂບລີກ່ອນພີ່ນ້ອງເນາະ. ມື້ວານນີ້ກະຮູ້ສຶກວ່າມີບາດແຜເດ້ນີ້ເນາະ. ເຫັນຢູ່ບໍ່ເຈົ້າ? ອໍ ວ່າມັນຫຍັງນີ້ວະ ຂອງແທ້ເລີຍນີ້ວະ. ສະບາຍດີເດີພີ່ນ້ອງເດີ. ຂຶ້ນໄປຫັ້ນແລ້ວວານນີ້ກະ ກຳລັງຍ່າງຂຶ້ນໄປດີໆນີ້ແຫຼະ. ແຕ່ວ່າເປັນເຮືອນຄົວລາວເນາະ. ຄົວ ເຮືອນຄົນຢູ່ຫັ້ນແຫຼະ ເພິ່ນບໍ່ຢູ່. ຄົນເຄີຍຢູ່ແຫຼະ ເພິ່ນບໍ່ຢູ່ແຫຼະ ລາວຂໍຢູ່ ຂໍເຮັດກິນຫັ້ນນະ. ເຮັດໝ່ອງເຮັດຢູ່ເຮັດກິນເນາະ ຫຼັງນັ້ນເນາະ. ກໍເລີຍໄດ້ຢູ່ຫັ້ນ. ແຕ່ວ່າເຮືອນນ້ອງເພິ່ນແທ້ໆນີ້ແມ່ນຫຼັງນີ້ເນາະ. ຫຼັງນີ້. ປ້າ ສັງກະສີແອ້ມເນາະ. ແມ່ນ ບໍ່ຮ້ອນບໍ່ແມ່ນງ່າຍບໍ່ນີ້. ສັງກະສີອ້ອມໜ້າອ້ອມຫຼັງ. ມາແລ້ວ ມາຄັ້ງແລກ ຄັ້ງແລກໄດ້ແຕ່ຕິດຕາມ ເພາະວ່າມື້ນັ້ນກໍເມືອກ່ອນ ເຫັນທາງພີ່ນ້ອງເພິ່ນຄອມເມັນມາຫຼາຍນະ ກັບສົ່ງມາທາງແຊັດນຳແດ່ ນ້ອງປັອບວ່າຊັ້ນ ນ້ອງປັອບໃສເດວະ. ຫຼາຍຢູ່ ຫຼາຍຢູ່. ກໍເລີຍ ໂອ້ ຢູ່ນີ້ຊັ້ນນີ້ວະ. ບ່າວບຸນເນາະ ບ່າວບຸນສາລະວັດ. ເດ້ ບ່າວຍ່າງໄປຢູ່ນີ້ເດ້ ວ່າລູກລາວເສຍຕອນນັ້ນເດ້. ຜູ້ຍິງ ອາດຈະແມ່ນເຄສທີ່ທາງເຂົາບ່າວບຸນເຄີຍຊ່ອຍແຕ່ກ່ອນໜ້າຫັ້ນເນາະ. ເປັນພີ່ນ້ອງ ເປັນພີ່ນ້ອງກັນເນາະ. ໄປຢູ່ຫັ້ນ ແລ້ວໄປພໍ້ຢູ່ຫັ້ນ ແລ້ວຖາມໄຖ່ວ່າ ເຮືອນຊານເຈົ້າຢູ່ໃສແບບໃດນະ. ຢູ່ນີ້ ທຸກຍາກກໍເລີຍຕາມມາເບິ່ງ ປະມານນີ້ແຫຼະ. ໂອເຄຢູ່ ພີ່ນ້ອງໃຫ້ຄວາມສົນໃຈຫຼາຍ ສຳລັບນ້ອງປັອບນີ້. ເບິ່ງຊະເນາະ ຄັ້ງແລກຊ້ຳ ຂ້ອຍກໍຈັກຊິແນວໃດແລ້ວຊະເນາະ. ກໍຖາມນ້ອງເພິ່ນໂອເຄ ຕ້ອນຮັບດີ ເພິ່ນກະ ແຕ່ວ່າເວົ້າສຽງຄ່ອຍໜ້ອຍໜຶ່ງ. ໂອ້ຍ ໄມເບິດຊ້ຳບາດນີ້. ບໍ່ແຮງຊະບາດນີ້. ເອົາໄມຂ້ອຍບໍ່? ໄດ້ຢູ່ບໍ່ນີ້ເນາະ? ໄມ້ຄືເບິດໄປແທ້ໄມ້ ບໍ່ໄດ້ສາກໄວ້. ເອົາໄມ້ຂ້ອຍກໍໄດ້ ເນາະ. ນ້ອງເພິ່ນວ່າ ກ້ອງບໍ່? ນ້ອງເພິ່ນວ່າຄົນເວົ້າຄ່ອຍຊ້ຳຕິ ຄົນເວົ້າຄ່ອຍເດ້. ອ້າຍ ແບບຄົນຮຽບຮ້ອຍນະນີ້ເນາະ. ຄົນຮຽບຮ້ອຍ ຄົນແບບວ່າອ່ອນໂຍນເນາະ ຄັນຊິເວົ້າກະ ກໍບໍ່ຮູ້ແຫຼະ ແຕ່ວ່າເວົ້າຄ່ອຍໆນະ ຕ້ອງຄ່ອຍໆ ຕ້ອງມີໄມ ມີໄມຈັ່ງຊິໄດ້ຍິນເນາະ. ໂອ້ຍ ແຕ່ໄມຂ້ອຍມາແຕ່ໃຈດີພຸ້ນ ພວກມາແຕ່ຊາວດອກແຄເດ້ ບໍ່ໄດ້ ບໍ່ ບໍ່ໄດ້ສາກແນວໃດ ແຕ່ວ່າຫາກມັນເຫຼືອງໄປຊື່ຊາຕິເກົ່ານີ້ໄດ້ຢູ່ບໍ່? ບໍ່ໝັ້ນໃຈ ຂ້ອຍບໍ່ ມັນບາງເລື່ອງ ເລື່ອງບັດແດງນະ ເລີ່ມເບິດແລ້ວ ວ່າໃນກ່ອງມັນກໍ ເອົາຂອງຂ້ອຍບໍ່ ຫຼືເອົາຂອງປະທານ? ແລ້ວຄັນວ່າໝູ່ຊິຖ້າກໍ ກໍບໍ່ທັນແລ້ວ ເຈົ້າກໍເມືອໃຫ້ຂ້ອຍກໍໄດ້. ຢູ່ເຮືອນບໍ່? ເຮືອນລຸງບໍ່? ເອີ ກໍໄປແວ່ຫັ້ນກໍໄດ້. ກໍແລ້ວແຕ່ ແລ້ວແຕ່ໃຈ ຝາກໄວ້ກໍໄດ້ ເພື່ອປະທານນະ ວ່ານະ ມັນກະເທີນແຫຼະເນາະ ເບິ່ງກ່ອນຊະເນາະ. ດຽວຖາມພູດຄຸຍກັບນ້ອງເພິ່ນຕົວຈິງນຳກັນ ພີ່ນ້ອງເອີຍເນາະ. ໂດຍ ໂດຍ ຢູ່ນຳກັນຈັກຄົນ ອາຫານການກິນ ຢູ່ກິນກັນຈັ່ງໃດເນາະ ເຮືອນຊານລານແປ້ນ ທີ່ດິນຕອນຫຍ້າເນາະ ກວ້າງຍອມສ່ຳໃດ ເຮືອນຊານເບິ່ງ ຮອດໃສແດ່. ໂອ້ ເນາະ ນ້ອງເພິ່ນກະຮູ້ສຶກວ່າໄປເຮັດວຽກເດ້ນີ້ເນາະ ຫາກະມາຮ້ອນໆເລີຍທີນີ້ ເຮັດວຽກເຮັດງານ ມາຢືນຖ້າແລ້ວ ນ້ອງເພິ່ນກຳລັງມາພໍດີ. ຄັນມາເວັນນະບໍ່ເຫັນ. ກໍໂອເຄຢູ່ນະ ເພິ່ນຮູ້ຈັກມີເຮັດວຽກເຮັດງານ ໜ້າສະໜັບສະໜູນຢູ່ ເນາະ ຈັກທຳມາຫາກິນ. ອາຍຸລາວເທົ່າໃດກໍພໍດີ? 20 ປີ. 20 ພໍດີບໍ່? ແມ່ນ. ໂອ້ ເຖົ້າແລ້ວລາວວ່າ ເຂົາເຈົ້າວ່າເຖົ້າແລ້ວລາວ. 20 ປີນີ້ເຖົ້າແລ້ວເນາະ. ອໍ ຄັນ 30 ນີ້ຊິບໍ່ແກ່ໜັກໃນພຸ້ນບໍ່ ຄືເຮົານີ້ 30 ຄືຊຸມເຮົາຈັກຊິແນວໃດ ລົ້ມພໍດີເນາະ. ໂອ້ຍ ເອົາຊະເນາະ ດຽວ ໂດຍ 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 ພູດຄຸຍນຳກັນ ຖາມທາງນ້ອງເພິ່ນຕົວຈິງນຳກັນອີກເນາະ ພີ່ນ້ອງເອີຍ. ໄປເນາະ ດຽວຂໍອະນຸຍາດໄປ ຫາສົດກ່ອນ ສົດຄືນ ໄມ້ເບິ່ງກ່ອນ ບໍ່ໄຫວແລ້ວ. ອ່ານເອື້ອຍພຸ້ນແຫຼະເນາະ. ໂດຍ ໂດຍ ໄປເນາະ ເອົາຄິວເບິ່ງນຳກັນ. ເອົາ ພີ່ນ້ອງເນາະ ກະຕັດພາບມາເປັນວັກເປັນຕອນ ກະຢາກມືດແດ່ເດີບາດນີ້ເນາະ ສຽງຈັກກະຈັ່ນຮ້ອງໂຍດໆຢູ່ ພີ່ນ້ອງເອີຍເນາະ. ໂອ້ ເນາະ ທາງນ້ອງເພິ່ນນີ້ແຫຼະ ພີ່ນ້ອງ ຢູ່ເທິງນີ້ແຫຼະ ເບິ່ງກ່ອນ ເປີດແຟລຊກ່ອນ. ປ້າ ອັນນີ້ບໍ່ ບໍ່ດີເຫັນຫັກມື້ວານນີ້. ໂດຍ. ໂອ້ຍ ພີ່ນ້ອງເອີຍ ໂດຍໆ ເອົາ ດຽວຮູ້ຈັກນຳກັນກ່ອນສັກແປັບໜຶ່ງລະ. ສະບາຍດີເນາະ. ທາງນ້ອງນີ້ ເຈົ້າເຮັດງານຢູ່ໝ່ອງຊ້າຍມືຮ້ານຫວຽດຫັ້ນບໍ່? ໂດຍ. ຫາກະໄປບໍ່ລະ? ໄປໄດ້ປະມານເດືອນໜຶ່ງແລ້ວ. ຄືວ່າບໍ່ຊຽງເຄີຍເຫັນເຈົ້າຢູ່ນະເນາະ. ໂດຍ. ໄປຊື້ອັນຫຍັງເກາະມ້ວນພວກລວດຢູ່ກ່ອນໜ້ານະ ມື້ສອງມື້ທີ່ຜ່ານມານະ. ໂດຍໆ ເອົາເນາະ ທາງນ້ອງປັອບເນາະ. ໂດຍ. ອາຍຸເທົ່າໃດກໍລະ? 20 ປີ. 20 ປີ. ໂດຍ. ໂອເຄ ເອົາ ດຽວໄປເອົານັ້ນກ່ອນນະ ຈັ່ງໄປລົມຢູ່ເທິງຫ້ອງຄົວເນາະ. ເຮັດກັບເຂົ້າ ເຮັດແນວກິນ. ໂດຍ. ນີ້ຄືມືດແທ້ນີ້ບໍ່? ຢູ່ເຮືອນເຈົ້າບໍ່ໄດ້ໄຕ້ໄຟບໍ່? ໃຊ້ ແຕ່ຍັງບໍ່ມີຄົນຂຶ້ນໄປເປີດ. ເອົາຫົວຈັງໄຄເຮັດກິນພີ່ນ້ອງເນາະ. ວ່າຕົ້ມປາບໍ່ນ້ອງ? ໂດຍ. ໂອ້ ເນາະ ໂອ້ ເປັນແມ່ສີເດືອນເດ້ນີ້ເນາະ ກັບເຂົ້າກັບນ້ຳນີ້. ຫົວຈັງໄຄ ແລ້ວກະອັນນີ້ເນາະ ກັບຂ່າ. ໄດ້ແລ້ວ. ໂອເຄແລ້ວເນາະ. ໂດຍ. ມັນຍັງຂຸມຍັງຊະນີ້ນ້ອງນີ້ນະ? ຂຸມອັນນີ້ເຂົາວ່າຊິຂຸດເຮັດຫ້ອງນ້ຳ ແຕ່ເຂົາຂຸດບໍ່ເລິກປານໃດ ເອົາໄປຂຸດນຳນ້າບ່າວອີກ ເພາະວ່າຂຸດຜູ້ດຽວບໍ່ໄຫວ. ຫ້ອງນ້ຳເຈົ້ານີ້ບໍ່? ວ່າຊິເຮັດຫ້ອງນ້ຳ ຕອນນັ້ນເຂົາບອກວ່າຊິຊ່ວຍເຫຼືອ ແບບຊ່ວຍເຫຼືອໝົດບ້ານນີ້ເລີຍ ແຕ່ບໍ່ຮູ້ຄືກັນ. ເຂົາບໍ່ຊ່ອຍແລ້ວ. ແຕ່ວ່າອັນຫ້ອງນ້ຳເຈົ້າເນາະ? ວ່າຊິເຮັດຫ້ອງນ້ຳ. ແຕ່ວ່າບໍ່ໄດ້ແລ້ວດຽວນີ້ເນາະ ມີແຕ່ຂຸມເນາະ. ໂດຍ. ອ່ະ ສະດຽວຈັ່ງມື້ໜ້າຈັ່ງມາເບິ່ງພີ່ນ້ອງ ມັນມືດແລ້ວ. ໂອ້ ເນາະ ນີ້ເຮືອນລາວກະ ມັນສູງໂພດ. ອີຫຍັງເກາະ ໃບມະຂາມ. ໂດຍ. ໂອ້ ຄັກຢູ່ເດ້ນີ້ເນາະ ຕົ້ມອຶ່ງ ອັນນີ້ຕົ້ມປານີ້ເນາະ. ໂດຍ. ເອົາ ເຮັດ ໄດ້ຢູ່. ໃສ່ສົ້ມ. ຄັນວ່າມີໝາກມັນນະ ໃສ່ໝາກມັນຈັ່ງໄວ. ຖ້າເຈົ້າວ່າໄວນີ້ກໍຄັກຢູ່ເດ້. ມັນຢາກຫອມໆ. ໂອ້ ສະແດງວ່ານີ້ມາແຕ່ເຮັດວຽກແລ້ວກໍເຈົ້າເຮັດກັບເຂົ້າເລີຍນະເນາະ. ໂດຍ. ເພາະວ່າຢ້ານແມ່ຍັງບໍ່ທັນມາ. ເອົ້າ ແມ່ເຈົ້າຍັງບໍ່ໄດ້ຢູ່ເຮືອນບໍ່ດຽວນີ້ລະ? ໂດຍ ບໍ່ຮູ້ຈັກລາວເມືອແລ້ວ ບໍ່ຈັກຈາກໄປສວນນະ ອາດຊິບໍ່ເມືອ ຫຼືວ່າອາດຊິເມືອກ່ອນຂ້ອຍກໍໄດ້. ອັນນີ້ເຮັດກັບເຂົ້າລໍຖ້າແມ່ບໍ່ນີ້ນະ? ໂດຍ. ໂອ້ ຄືດີແທ້ນີ້ເນາະ. ໂອ້ຍ ບາງຄົນນີ້ລໍຖ້າແມ່ມາໄດ້ຈຶ່ງເຮັດກິນອີກນີ້. ໂອ້ ເບິ່ງພີ່ນ້ອງເອີຍ ອັນນີ້ເຮືອນຄົວນີ້ເນາະ. ໂດຍ. ດີແຕ່ວ່າມີດອກໄຟເນາະ ພໍໄດ້ແຈ້ງ. ແຕ່ກີ້ຫັ້ນເປັນເຮືອນແມ່ເຖົ້າອີກຜູ້ໜຶ່ງ. ຢູ່ນີ້ບໍ່? ໂດຍ. ແຕ່ດຽວນີ້ລາວຍ້າຍອອກແລ້ວ ກໍເລີຍ ໂດຍ ກໍເລີຍຂໍນຳເພິ່ນ. ລາວບໍ່ຢູ່ແລ້ວເນາະ. ໂດຍ ກໍເລີຍຂໍນຳເພິ່ນວ່າ ຂໍອາໄສຢູ່ເດີ. ເຮັດເປັນຫ້ອງຄົວຊະເນາະ. ປໍ ເຕັມໝໍ້ເນາະນີ້. ເອົາ ດຽວເຮັດວຽກນຳ ແລ້ວກະດຽວຖາມຄວາມຮູ້ຈັກນຳເນາະ ຫຼ້າເດີ. ໂດຍ. ທາງນ້ອງປັອບເນາະ ມີພີ່ນ້ອງນຳກັນຈັກຄົນລະ? ຫົກຄົນ ພ້ອມທັງແມ່ ພໍດີເປັນເຈັດ. ເປັນເຈັດ. ໂດຍ. ເຈົ້ານີ້ເປັນຄົນທີ່ ເອື້ອຍກົກເລີຍ. ໂອ້ ເປັນເສົາຫຼັກເລີຍເດ້ນີ້ເນາະ. ໂດຍ. ໂອ້ ເປັນເສົາຫຼັກ ເສົາໃນຄອບຄົວເລີຍ. ແລ້ວບັດນີ້ອັນພໍ່ນັ້ນໄປໃສຊັ້ນລະ? ພໍ່ເສຍແລ້ວ. ໂອ້ ພໍ່ນັ້ນເສຍແລ້ວ. ໂດຍ. ເສຍແຕ່ເຫິງນະບໍ່ລະ? ແມ່ຂ້ອຍບອກວ່າ 6 ປີ. 6 ປີ. ໂດຍ ແຕ່ຂ້ອຍລືມ ຂ້ອຍບອກພວກອ້າຍໆຫັ້ນ ປະມານຈັກປີວ່າ 7-8 ປີ ປະມານນັ້ນແຫຼະ. ແຕ່ວ່າຕອນເສຍນີ້ເຈົ້າກໍເຫັນລາວຢູ່ເນາະ? ເຫັນ. ເພາະວ່າເຈົ້ານັ້ນອາຍຸ 20 ປີເນາະ. ພໍ່ຂ້ອຍຫັ້ນບໍ່? ບໍ່ ເຈົ້ານະ. ໂດຍ. ນີ້ກໍເລີຍຢູ່ກັບແມ່ ແລ້ວກໍກັບນ້ອງກັບນຸ່ງເນາະ. ໂດຍ. ອໍ ເນາະ. ເອົາ ພີ່ນ້ອງເອີຍ ມາຄັ້ງແລກກໍເຫັນສິ່ງນີ້ເລີຍນີ້ເນາະ. ໂອ້ ປານີ້ຊື້ຢູ່ ຢູ່ບ້ານດົງ. ເປັນໂລບໍ່ລະ? ໂດຍ. ຕຳໝາກເຜັດກ່ອນ. ຕຳໝາກເຜັດ. ໂດຍ. ອໍ ເພື່ອຊິໄດ້ກິນ ບໍ່ແມ່ນງ່າຍເນາະ. ໃຊ້ເຫັນຢູ່ບໍ່? ໃຊ້ຄົກເຈົ້າຢູ່ໃສ? ຢູ່ນີ້. ຢ້ານໝາກເຜັດເບິດແລ້ວ. ບໍ່ມີໝາກເຜັດຊ້ຳ ເກືອກໍບໍ່ມີຊ້ຳ ບໍ່ຈັກບໍ່? ມີແລ້ວອ້າຍ ພໍດີວ່າມີອ້າຍຜູ້ໜຶ່ງລາວເອົາມາໃຫ້. ພິກຢູ່ໃສສະບາດນີ້? ໄປຂໍນຳເຮືອນນ້າສາວກ່ອນ. ນະ ໃນລົດບໍ່ຊຽງກໍບໍ່ໄດ້ມີຊ້ຳພີ່ນ້ອງເອີຍ. ມີ ໄດ້ຢູ່ແລ້ວເງິນຫັ້ນ ເມື່ອກີ້ມີອ້າຍຜູ້ໜຶ່ງເອົາມາໃຫ້ແລ້ວ ແຕ່ວ່າ ໂດຍ ໂດຍ ອັນ ໄປຂໍຢູ່ໃສກໍຈະເວົ້ານະ? ຂໍນຳເຮືອນນ້າບ່າວນີ້ກໍໄດ້ ຈັກໜ້ອຍລາວ ໄປ ດຽວອັນ ນ້າຊິຍ່າງໄປນຳ ໄປເບິ່ງນຳ. ໂດຍ. ໂອ້ຍ ມືດແທ້ນີ້. ພໍດີແມ່ຂ້ອຍກໍຢູ່ພຸ້ນເລີຍ. ຢູ່ໃສກໍ? ອັນເດ ອັນນີ້ຂຸດ. ໂອ້ຍ ມີຫຍັງຢູ່ນີ້? ຂຸມຄືກັນ ຂຸດໝົດ. ອັນນີ້ບໍ່ຂຸມຫ້ອງນ້ຳນະ? ໂດຍ. ໂອ້ໂທ້ ໂອ້ ບໍ່ໄດ້ປິດຫຍັງເລີຍນີ້ເນາະ. ອະຕຽວດົງເຫ ແຊະຕຽວດົງ. ເອົາ ຂໍໝາກພິກກ່ອນເນາະ. ອະຕຽວຕິຍະ. ໄວ້ເດີ ເດີ ເດີ ເອົາ ຂໍໝາກພິກ. ສະບາຍດີບໍ່? ໂອ້ ໂດຍ ໂດຍ. ແຕ່ເນາະ ແຕ່ເນາະ ຕ້ອງໃຫ້ກ່ອນເນາະ. ບໍ່ເປັນຫຍັງ ອ້າຍ ຜູ້ນີ້ບໍ່ແມ່ນະ? ໂດຍ ອ້າຍຜູ້ໜຶ່ງໃຫ້ເງິນແລ້ວ 50 ພັນ. 50 ປະຈັງ. ແມ່ໄປຊື້ບໍ່? ແມ່ໄປຈ້າງເບ ປະດົງລຳຈິນລະຈ້າ. ຈັງນະ. ຊື້ໝາກພິກບໍ່? ພໍຢູ່ບໍ່ເງິນ? ພໍອ້າຍ. ເອົາ ອັນຜູ້ນີ້ນະນ້ອງບໍ່? ຜູ້ນີ້ເປັນນ້ອງຄືກັນ ເປັນລູກຂອງນ້າບ່າວ. ເປັນພີ່ນ້ອງເນາະ. ໂດຍ. ອ່ະ ສະເມືອ ເມືອກ່ອນ ຢ້ານ ແມ່ເຈົ້າໄປຊື້ຢູ່ພຸ້ນບໍ່? ໂດຍ. ເອົາ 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 ຢູ່ເຮືອນລາວນີ້ບໍ່ມີບໍ່? ຄືບໍ່ຢືມກ່ອນ? ເບິດແລ້ວ. ຮະ? ເຮືອນນ້າບ່າວຂ້ອຍກໍເບິດແລ້ວຄືກັນ. ໝາກພິກກໍເບິດຄືກັນອີກ. ໂດຍ. ໂອ້ໂຫ ແລ້ວນີ້ເບິດພ້ອມກັນແທ້ນີ້ເນາະ ແນວກິນກະ ຄັນມີກໍຊິປັນກັນກິນແບບນີ້ແຫຼະ. ໂອ້ ເນາະ. ມື້ນີ້ຢ້ານ ມື້ນີ້ແຫຼະພີ່ນ້ອງ ເບິ່ງທາງນ້ອງເພິ່ນເຮັດຢູ່ເຮັດກິນກ່ອນຄັ້ງແລກ. ແມ່ນຫຍັງຊັ້ນ ອັນອະບັງໃຜນີ້? ອະບັງນ້ອງ. ໜໍ່ໄມ້ນ້ອງຂ້ອຍ. ຫຼືວ່າອາດຊິເປັນໜໍ່ໄມ້ແມ່ຂ້ອຍກໍໄດ້ ເພາະວ່າຂ້ອຍບໍ່ຮູ້. ອໍ ຂ້ອຍເດົາເອົາ ເພາະວ່ານ້ອງຂ້ອຍມັກໄປຫາໜໍ່ໄມ້. ມັກໄປຫາໜໍ່ໄມ້ເນາະ ມາຂາຍເນາະ. ໂດຍ. ແຕ່ບໍ່ຄ່ອຍໄດ້ຫຼາຍ ແບບກໍບໍ່ໄດ້ຂາຍປານໃດດຽວນີ້ນະ. ຄັນລະດູແບບຝົນຕົກຫັ້ນ ເຂົາຊິມີໜໍ່ໄມ້ຫຼາຍ ແລ້ວບັດນີ້ເຂົາຊິໄປຂາຍຢູ່ຫວຽດ. ຊ່ວງນີ້ກຳລັງ ໜໍ່ໄມ້ກຳລັງເລີ່ມອອກເນາະ. ໂດຍ. ຊິບໍ່ຫຼາຍປານໃດ. ແບບຊິຫາກິນກະຍາກ ແຕ່ວ່າໄດ້ກິນຢູ່ ພໍໄດ້ກິນ. ເນາະໆ ເອົາ ດຽວອັນນ່າ ດຽວບໍ່ຊຽງຖາມເລື່ອງການກິນການຢູ່ກ່ອນ ໃນຄອບຄົວນີ້ເປັນຈັ່ງໃດລະ? ກະບາງເລື່ອງກະຂາດເຂີນແດ່ ບາງເລື່ອງກະພໍຢູ່ໄດ້ ແບບກະເຄີຍຢູ່ແລ້ວແບບນີ້ເນາະ. ແບບມັນກະທຳມະດາຢູ່ ແຕ່ວ່າທຸກ. ທຸກນີ້ ຄຳວ່າທຸກນີ້ ໜ້ອຍຄົນໄດ໋ທີ່ຊິ ແຕ່ວ່າເວົ້າກະ ມັນກະເປັນບາງຄຳເນາະ ຄຳວ່າທຸກນີ້ກະ ມັນກະມີຫຼາຍປະໂຫຍກ. ໂດຍ. ແຕ່ວ່າທຸກສຳລັບເຈົ້ານີ້ ມັນແບບໃດນັ້ນລະ? ທຸກເລື່ອງແມ່ນີ້ແຫຼະ ຄືກັບມື້ນີ້ຫັ້ນ ເຮົາອາດຊິຫາກະມາແຕ່ເຮັດວຽກກະໄດ້ ເພາະວ່າເຫັນແມ່ເມື່ອຍ ມື້ນີ້ກະຄືຊິເມື່ອຍແຮງ ເພາະວ່າຂະໜາດແມ່ເວົ້ານຳຂ້ອຍກະຍັງອ່ອນແຮງ. ທີ່ນີ້ໄດ້ນະ? ໂດຍ. ລາວຈົງຊິເມື່ອຍແຮງເນາະ. ໂດຍ. ແມ່ນວ່າເຮັດວຽກໜັກແບບນີ້ເນາະ. ໂດຍ. ກະອີ່ຕົນແມ່ຫັ້ນແຫຼະ ແບບເຮົາຍັງບໍ່ໄດ້ມີເງິນໃຫ້ແມ່ໃຊ້ ແບບແມ່ໄປເຮັດວຽກຕະຫຼອດ ເຮັດວຽກເມື່ອຍຕະຫຼອດເລີຍ ແບບເຮົາກະຢາກເຮັດນຳເພິ່ນຢູ່ ຢາກເຮັດຕະຫຼອດຢູ່ ແຕ່ຄັນເຮັດກະບໍ່ມີເງິນ. ກະບໍ່ມີເຂົ້າກິນຄືເກົ່າ. ບາງມື້ເຂົາກະຈ້າງ ບາງມື້ເຂົາກະບໍ່ໄດ້ຈ້າງ ແບບຄັນເຂົາຈ້າງຕະຫຼອດຫັ້ນ ມັນກະໄຄແດ່ເນາະ ແຕ່ນີ້ເຂົາກະບໍ່ໄດ້ຈ້າງຕະຫຼອດດອກ ແບບເຂົາຈ້າງເປັນບາງມື້ເອົາ. ມັນເວົ້າວຽກງານນີ້ ຖ້າບໍ່ມີນີ້ກະບໍ່ໄດ້ເງິນໄດ໋ເນາະ. ໂດຍ. ມັນກະການກິນການຢູ່ນີ້ກະບໍ່ມີເນາະ. ໂດຍ. ແມ່ຂ້ອຍກະເລີຍໃຫ້ຂ້ອຍຫາເຮັດວຽກ ຂ້ອຍກະເລີຍເຂົ້າໄປເຮັດວຽກອີກ. ກະຍັງແຕ່ແມ່ຂ້ອຍຜູ້ດຽວຫັ້ນແຫຼະເຮັດວຽກຢູ່ໃນເຮືອນ. ບາດນີ້ເຈົ້າເຮັດວຽກນັ້ນ ເພິ່ນໃຫ້ເປັນແບບໃດນັ້ນລະ? ເຂົາໄລ່ໃຫ້ເດືອນໜຶ່ງ 2 ລ້ານເລີຍ. ເດືອນລະ 2 ລ້ານ? ໂດຍ. ແຕ່ 2 ລ້ານກີບເນາະ. ໂດຍ. ແຕ່ເຮົາອາດຊິໄປແບບຂາດແດ່ ໄປແດ່ຫັ້ນນະ ເຮົາກະຊິໄລ່ເປັນບາງມື້ເອົາ. ແບບເຮົາຕ້ອງ ມື້ໃດເຮົາບໍ່ໄປ ເພິ່ນກໍລົບອອກເນາະ. ໂດຍ. ແບບເຮົາຕ້ອງຊ່ອຍແມ່ເຮົານຳ ເພາະວ່າແມ່ເຮົາກະວຽກຫຼາຍເນາະ ມື້ໃດແບບລາວແບບມີເຂົາໄປເອົາແຮງຫັ້ນເດ້. ແບບປະມານສອງຄົນໄປເອົາແຮງນຳແມ່ຂ້ອຍ ແລ້ວບັດນີ້ບໍ່ມີຄົນມາຄືນແຮງລາວ ແມ່ຂ້ອຍກໍເລີຍບອກໃຫ້ຂ້ອຍຢຸດກ່ອນ ຂ້ອຍກໍຢຸດ ຕ້ອງໄດ້ຢຸດ. ຢຸດງານເພື່ອມາຊ່ອຍທາງນີ້ນຳເນາະ. ໂດຍ ອາດຊິແບບ ຫຍ້າອາດຊິຂຶ້ນຫຼາຍ ແຕ່ແບບປູກມັນຫັ້ນເດ ຂ້ອຍບໍ່ຮູ້ເອີ້ນ. ແນວດຽວກັນຫັ້ນແຫຼະ. ຂ້ອຍກໍເລີຍຕ້ອງໄດ້ຂາດ ເພາະວ່າຢ້ານແບບ ໂອ້ ບໍ່ຮູ້ເວົ້າແລ້ວ. ແທ້ຈິງນີ້ເຮົາຢາກເຮັດວຽກຕະຫຼອດຢູ່ເນາະ. ໂດຍ ແຕ່ວ່າວຽກທາງແມ່ນີ້ກະ ມັນບໍ່ມີຄົນດູແລເນາະ ບາງມື້ ໂດຍ ເຮົາກໍຕ້ອງຂາດ ເຮົາມາເບິ່ງທາງນີ້ນຳ. ໂດຍ ປະມານນີ້ເນາະ. ໂດຍ ໂດຍ ບັດນີ້ອັນ ດຽວບໍ່ຊຽງຖາມແດ່ ອັນ ຄືເຈົ້າຕັດສິນໃຈໄປເຮັດວຽກເຮັດງານແບບຊີ້ນີ້ ໄປຢູ່ກັບຄົນທີ່ເພິ່ນໃຊ້ ຄັນຊິເວົ້າກໍເປັນລູກຈ້າງເນາະ. ໂດຍ ມັນກໍຫຼາຍຢ່າງ ໃຊ້ແລ້ວໃຊ້ອີກນະ ແບບ ໂດຍ ຄືຕັດສິນໃຈໄປເຮັດລະ? ກະໃກ້ຊິຮອດໜ້າຝົນແລ້ວ ຢ້ານບໍ່ມີເຂົ້າກິນ. ຄັນໄດ້ເຮັດນຳແມ່ຕະຫຼອດກະຄືຊິບໍ່ມີເຂົ້າກິນເນາະ ເພາະເຮົາບໍ່ມີເງິນ. ໂດຍ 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 ແບບເຂົ້າຢູ່ເຮືອນກະມີຢູ່ປະມານສີ່ຫົກສອບນີ້ແຫຼະ ແຕ່ເປັນເຂົ້າເປືອກ ແລະຢ້ານບໍ່ຮອດໜ້າຝົນກະໝົດແລ້ວ. ຢ້ານເຂົ້າໝົດ ຮອດໜ້າຝົນກະແບບເຮົາຫາຍາກແຫຼະ ແບບຝົນຕົກນຳເດ້ ເຮົາຊິອອກໄປໃສມັນກະຍາກ. ແຕ່ວ່າເວົ້າເລື່ອງເຂົ້າກິນນີ້ກະ ໃນຄອບຄົວນີ້ກະເຄີຍຊື້ເປັນກະສອບໃຫຍ່ບໍ່ລະ? ຖ້າແບບບໍ່ຄ່ອຍໄດ້ຊື້ປານໃດເດ້ ປົກກະຕິຊິຊື້ເປັນໂລເອົາ. ອໍ ສ່ວນຫຼາຍນີ້ເປັນໂລ. ໂດຍ ແຕ່ບາງຊ່ວງແບບມີເງິນຫຼາຍກໍຄືຊິໄດ້ຊື້ຢູ່ ແຕ່ບໍ່ຄ່ອຍເຫັນປານໃດ ເພາະວ່າເປັນແມ່ໝົດອອກເງິນຊື້ ຄັນແບບ ຄັນເຮົາມີເງິນກໍຊິເກັບເອົາໄວ້ນຳແມ່ ເຮົາກໍເລີຍບໍ່ຮູ້. ອໍ ເປັນເງິນເປັນຫຍັງຫາມາໄດ້ນີ້ ມີແຕ່ໃຫ້ແມ່ເກັບຊັ້ນບໍ່ເຈົ້ານະ? ໂດຍ ເພາະວ່າເກັບເອງບໍ່ເປັນ ຢ້ານແບບເຮົາເຫັນຜູ້ອື່ນໄດ້ນັ້ນໄດ້ນີ້ ເຮົາກໍຢ້ານແບບຢາກໄດ້ນຳຄືກັນ. ແຕ່ແມ່ຂ້ອຍກໍຮູ້ວ່າຂ້ອຍຍັງເປັນສາວ ແບບຢາກໄດ້ນັ້ນຢາກໄດ້ນີ້ ບາງ ແມ່ຂ້ອຍກໍໃຫ້ນຳແດ່ ເຖິງຂ້ອຍຊິແບບບໍ່ເອົາ ແມ່ຂ້ອຍກໍໃຫ້. ໂອເຄ ໂອເຄ ຄ້າຍໆ ເວລາຈຳເປັນເນາະ. ໂດຍ ອັນເດ້ ແມ່ເຈົ້າເອົາໝາກພິກມາໃຫ້ເດ້. ໂອ້ ເຈົ້າເອົາໄມ້ເລີຍເປີ ເອັດ ເອົາ ຕຳໝາກພິກບໍ່ບາດນີ້? ໂດຍ ຫັນມາພີ້ກ່ອນບາດນີ້ພີ່ນ້ອງເອີຍ ໂອ້ຍເນາະ. ໄຟກະຊິມອດແລ້ວບໍ່? ໂອ້ ສຸມເຂົ້າໄປອີກແດ່ລະ ຈັກໜ້ອຍກັນ. ຢາກມືດແດ່ເດ້ນີ້. ເດືອນລະ 2 ລ້ານເນາະ. ໂດຍ ເຂົ້າວຽກນີ້ 8 ໂມງແມ່ນບໍ່ເຈົ້າເຮັດ? 7 ໂມງ. 7 ໂມງເຊົ້າ. ໂດຍ ກັບມານີ້ 5 ໂມງ. 5 ໂມງແລງເນາະ. ໂດຍ ແຕ່ຖ້າມື້ໃດຫັ້ນລູກຄ້າຫຼາຍ ລູກຄ້າຍັງບໍ່ໝົດເດ້ ເຂົາຍັງບໍ່ທັນເມືອ ກໍຕ້ອງໄດ້ຂາຍຕໍ່ຈົນເຂົາເມືອ ຈຶ່ງ ເລີຍເວລາພຸ້ນແຫຼະເນາະ. ໂດຍ ຈົນລູກຄ້າເບິດເນາະ. ໂດຍ ບາງເທື່ອກໍຮອດປະມານ 5 ໂມງກາຍ 6 ໂມງເລີຍກໍມີບາງມື້ຫັ້ນ ແຕ່ມັນຊິບໍ່ໄດ້ຕະຫຼອດ ມັນເປັນບາງມື້ເອົາ. ມັນ ຄັນຊິເວົ້າກໍມັນຂຶ້ນຢູ່ກັບລູກຄ້າເນາະ. ໂດຍ ຄັນລູກຄ້າຫຼາຍຫັ້ນ ແບບເຮົາກໍຊິແບບໄລ່ເພິ່ນບໍ່ໄດ້ ຕ້ອງໄດ້ຂາຍຕໍ່. ໂອ້ ຂາຍຈົນເຂົາເມືອ. ຄັນບໍ່ຄ່ອຍມີລູກຄ້າກະ 5 ໂມງກະປິດໄດ້. ຈະໄດ້ໄປປິດປະຕະບານ. ແມ່ຂ້ອຍບໍ່ຢຸດອີກແລ້ວ. ຮະ? ຊິໄປການຂຽດຕໍ່. ມື້ນີ້ບໍ່? ໂດຍ. ຍັງຊິໄປການຂຽດອີກຢູ່? ໂດຍ ບອກໃຫ້ຢຸດກິນເຂົ້າກ່ອນ ເພາະວ່າມີຂອງກິນແລ້ວ ກໍບໍ່ຢາກຢຸດອີກ. ແມ່ເຈົ້າຫັ້ນບໍ່? ໂດຍ. ອໍ ແມ່ເຈົ້າຊິໄປການຂຽດ? ໂດຍ. ອໍ ໂທ້ ເອົ້າ ຄືກັບເຂົ້າຄືມີຢູ່? ບໍ່ຮູ້ນຳເພິ່ນຄືກັນ. ໂອ້ ຕ່າງຄົນຕ່າງຊ່ອຍເນາະ ຫາຢູ່ຫາກິນພີ່ນ້ອງ. ໂດຍ ນ້ອງຂ້ອຍກະຊ່ອຍ ເປັນນ້ອງຜູ້ຍິງຫັ້ນ ຊ່ອຍບາງມື້ກະແບບຢ້ານຂ້ອຍເມືອຈາກວຽກຫັ້ນຊ້າ ລາວກໍຕັກນ້ຳຫັ້ນ ນ້ອງເຈົ້າຫັ້ນບໍ່? ໂດຍ. ນ້ອງເຈົ້າຜູ້ຍິງຫຼືຜູ້ຊາຍ? ເປັນຜູ້ຍິງສອງຄົນ. ເປັນຜູ້ຍິງສອງຄົນອີກ? ໂດຍ. ເປັນຜູ້ຊາຍສອງ ຜູ້ຊາຍສາມ. ຊາຍສາມ. ໂດຍ ແຕ່ ຍິງສອງ. ໂດຍ. ເອົາ ໂອ້ ສາກກໍຄືມາຍາວແທ້. ໂອ້ຍ ເອົາມາພິກພີ່ນ້ອງເອີຍເນາະ. ມັນບໍ່ແຫຼມ. ຄັນວ່າທາງຄືມາ ຢາກມາເຈີນີ້ ແມ່ນຕ້ອງມາຊ່ວງຕອນແລງໆເນາະ ແມ່ນບໍ່? ໂດຍ. ວ່າເຈົ້າໄປເຮັດວຽກເນາະ. ຖ້າເປັນມື້ວັນທິດນີ້ມາຕອນທ່ຽງໄດ້ຢູ່. ຄັນບໍ່ໄດ້ໄປໃສກໍຄືຊິໄດ້ ແຕ່ບໍ່ຮູ້ຄືກັນ ເພາະວ່າເປັນລູກປ້າຂ້ອຍມາຫຼິ້ນຢູ່ເຮືອນນີ້ ລາວບອກໃຫ້ຂ້ອຍພາໄປຫຼິ້ນນຳແດ່. ອໍ ແຕ່ຂ້ອຍບອກວ່າບໍ່ມີເງິນ ແຕ່ລາວແບບ ລາວຄືຊິມີເງິນຢູ່ ແບບລາວໄປເຮັດວຽກແບບຫາກະອອກແຕ່ວຽກ ແບບລາວເຮັດດົນແລ້ວເດ້ ແລ້ວບັດນີ້ເຂົາຢາກໄປຫຼິ້ນ ຫາກະໄດ້ໄປຫຼິ້ນ. ແຕ່ບໍ່ຮູ້ຄືກັນ ຈັກລາວຊິໄປໃສ. ພີ່ນ້ອງເນາະ ຕຳໝາກພິກຫ້າວ ປາດໂທ້ ຕົ້ມປາໃສ່ໝາກພິກຫ້າວ. ເອົາໄປເອົາມາ ພີ່ນ້ອງ ຍັງບໍ່ທັນໄດ້ຮູ້ຈັກກັບນ້ອງເພິ່ນຍັງພໍປານໃດ ພໍດີແບັດໂທລະສັບເບິດບາດນີ້ ເຫຼືອ 10 ເປີເຊັນໜຶ່ງ ເຮົາຖ່າຍຄລິບນີ້. ໂອ້ຍເນາະ ຈັ່ງໃດພີ່ນ້ອງເອີຍ. ເປີດແບັດກໍໄດ້ ເປີດແບັດ. ເອົາຈັ່ງຊີ້ເດີຊະນ້ອງເດີ. ໂດຍ. ມີແຕ່ວ່າອ້າຍຊິເດີນທາງກ່ອນ ວ່າແບັດເບິດແລ້ວພີ່ນ້ອງເອີຍ. ດຽວໃຫ້ນ້ອງເພິ່ນເຮັດກັບເຂົ້າກັບນ້ຳ. ອ້າຍບໍ່ຢູ່ກິນເຂົ້າກ່ອນບໍ່? ໂອ້ຍ ເອົາເລີຍລະ. ໂອ້ ຄືດີແທ້ ຊວນກິນເຂົ້າກິນນ້ຳນຳອັນນີ້ເນາະ. ເອົາ ຂອບໃຈຫຼາຍໆລະ. ເອົາອັນນ່າ ເອົາເງິນໄວ້ຕິດໂຕແລ້ວລະເດີ. ອ້າຍບໍ່ໄດ້ຊື້ຫຍັງມາ ໂດຍ ຕັ້ງຊິເອົາໄວ້ໃຫ້ເປັນເງິນສົດນີ້ແຫຼະເດີ. ໂດຍ ເອົາ ຂອບໃຈ 50 ພັນກີບ ພໍໄດ້ໄປເຮັດວຽກເຮັດງານ ກໍຈັ່ງເທື່ອພໍໄດ້ຊື້ນ້ຳກິນເນາະ. ໂດຍ. ໄປຢືນນັ່ງເບິ່ງເຂົາເຈົ້າກິນຈັ່ງຊີ້ ໂອ້ຍ ພີ່ນ້ອງ ເມື່ອຍເດ້ເນາະ. ໂດຍ. ເອົາ ຫັ້ນແຫຼະພີ່ນ້ອງ ດຽວມື້ອື່ນເນາະ ດຽວອ້າຍຊິມາຢ້ຽມຢາມໃໝ່ເດີນ້ອງເດີ. ໂດຍ. ເອົາລາພີ່ລານ້ອງກ່ອນເນາະ. ສະບາຍດີພີ່ນ້ອງກ່ອນ. ຂອບໃຈ ສະບາຍດີ. ເອົາ ໂອ້ຍ ພີ່ນ້ອງເນາະ ມັນຢາກຖາມທາງນ້ອງເພິ່ນຕໍ່ຢູ່ ຫາກແບັດເຮົາເບິດເນາະ. ຕຳໝາກພິກພີ່ນ້ອງ. ເອົາ ໂອເຄເດີນ້ອງເດີ. ອ້າຍກັບກ່ອນ ແບັດພີ່ນ້ອງເອີຍ. ເນາະ ດຽວຈັ່ງມາທຳຄວາມຮູ້ຈັກກັບນ້ອງເພິ່ນອີກພີ່ນ້ອງເນາະ ເພາະວ່າມື້ນີ້ເຮົາແບັດເບິດແລ້ວ ກໍກັບມືດແດ່ແລ້ວພີ່ນ້ອງເນາະ. ນ້ອງປັອບພີ່ນ້ອງເນາະ ຖືວ່າເປັນເສົາຫຼັກເລີຍກໍວ່າໄດ້ ເປັນລູກກົກໃນຄອບຄົວເນາະ. ໂອ້ ໜ້າຕິດຕາມພີ່ນ້ອງເນາະ. ນ້ອງເພິ່ນກໍເປັນຄົນພູດຈາດີມາລະຍາດເນາະ ຊວນເຮົາເວົ້າເລື້ອຍໆ ພີ່ນ້ອງ ເວົ້າກ່ຽວກັບວຽກກັບງານເນາະ ບໍ່ໄດ້ເວົ້າແບບວ່າແບບນີ້ນະພີ່ນ້ອງ ຄັນຊິເວົ້າກັນເນາະ ຄົນວຽກຄົນງານ ຄັນຊິເວົ້າກະ ເອົາແຫຼະເນາະ ດຽວຈັ່ງມາຮູ້ຈັກກັບນ້ອງເພິ່ນໃໝ່ເດີພີ່ນ້ອງເດີເນາະ. ມື້ນີ້ກໍມາຄັ້ງແລກ ຄ່ຳມືດຊ້ຳພີ່ນ້ອງເອີຍ. ເອົາ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໂອ້ຍ ມືດອີ່ຫຼີເດ້ພີ່ນ້ອງເອີຍ.